ຂໍນ້ອມໄຫວ້ແດ່ຄຸນພະສີລັດຕະນະໄຕ. ຂໍສະແດງຄວາມເຄົາລົບນັບຖືມາຍັງຄູບາອາຈານທຸກອາດອົງ. ຈະເລີນພອນມາຍັງສາທຸຊົນພຸດທະບໍລິສັດທັງຫຼາຍ. ມື້ນີ້ອາຈານໄດ້ກັບມາວັດດົງຕື້ເດີ ຮອດແຕ່ເຊົ້າ. ເດີນທາງຕອນແລງວັນທີ 3 ຮອດກຸງເທບວັນທີ 4 ກັບວັນທີ 4ຕອນແລງ ຮອດຕອນເຊົ້າຂອງວັນທີ 5. ມື້ນີ້ຈະມາເວົ້າກ່ຽວກັບປະສົບການການໄປຂາບພະບໍລົມສາລີລິກະທາດຢູ່ເມືອງໄທ ທີ່ເຂົາເອີ້ນວ່າພະຂຽວແກ້ວ ທີ່ອັນເຊີນມາແຕ່ປະເທດຈີນ ເພື່ອສະເຫຼີມສະຫຼອງ ຫຼືວ່າເພື່ອສະເຫຼີມສະຫຼອງ ອັນນ່າ ຄົບຮອບວັນພະລາຊະສົມພົບ ຫຼືວ່າເປັນກຽດສະເຫຼີມສະຫຼອງວັນເກີດຂອງເຈົ້າຊີວິດເຂົາເຈົ້າ. ອາຈານເດີນທາງດ້ວຍລົດໄຟ ຖືວ່າສະດວກສະບາຍ, ບ້ານເຮົາສະດວກສະບາຍ. ປົກກະຕິເຂົາກໍຈອງປີ້ລົດໄຟທາງອອນລາຍ. ແຕ່ວ່າອາຈານກໍຮູ້ຈັກກັບໂຍມຄົນໜຶ່ງຢູ່ແຖວໃກ້ໆນະ ໃກ້ສະຖານີລົດໄຟຢູ່ຄຳສະຫວາດ ກໍເລີຍໃຫ້ໂຍມເພິ່ນເຂົ້າໄປຈອງໃຫ້ ຈຶ່ງເປັນການຈອງແບບບໍ່ແມ່ນອອນລາຍ. ການເດີນທາງແມ່ນໄປດ້ວຍລົດໄຟ ແລ້ວກໍຕຽງນອນ. ແຕ່ວ່າຂາກັບແມ່ນລົງໜອງຄາຍ ເນື່ອງຈາກວ່າຈອງບໍ່ທັນ, ຈອງກັບມາວຽງຈັນທີ່ເປັນປີ້ນອນບໍ່ທັນ ກໍໄດ້ເອົາປີ້ນອນທີ່ມາຮອດໜອງຄາຍ. ຖືວ່າເປັນການເດີນທາງແບບໄປຮອດປັບ ແລ້ວກໍຍ່າງເລາະບ່ອນຫັ້ນບ່ອນນີ້ຢູ່ກຸງເທບ. ອາຈານພັດເຄີຍຢູ່ວັດມະຫາທາດກຸງເທບ ເມື່ອປີ 2548 ຫາປີ 2550 ກໍໄດ້ຄຸ້ນເຄີຍກັບສະຖານທີ່ບ່ອນເຄີຍຢູ່. ເຖິງແມ່ນວ່າເຮົາຈະບໍ່ເຂົ້າໄປຫາໃຜ, ທີ່ຈິງອາຈານກໍຮູ້ຈັກຄູບາອາຈານຢູ່ໃນຫັ້ນ ແຕ່ວ່າບໍ່ເຂົ້າໄປກາບ ຢ້ານເພິ່ນຄາວຽກ ບໍ່ໄດ້ຕິດຕໍ່ຫາກ່ອນ ບໍ່ໄດ້ເຂົ້າໄປກາບ, ແຕ່ກໍຍ່າງເລາະຢູ່ໃນລະບຽງ ລະບຽງຢູ່ໃນວັດມະຫາທາດ. ຍ່າງຈົງກົມ ຍ່າງກໍຫຼາຍຮອບເນາະ, ຍ່າງແລ້ວກໍຖ່າຍທອດສົດຫຼິ້ນ ໃຫ້ຄົນເຫັນວ່າເຮົາໄປຈັ່ງໃດ ເຮົາຢູ່ຈັ່ງໃດ. ຖ່າຍທອດສົດຢູ່ໃນກົມຮຽນ, ຫຼັງຈາກນັ້ນກໍຍ່າງຈົງກົມ ຍ່າງໄປຍ່າງມາ, ພໍຊິຮອດເວລາສັນເຂົ້າກໍອອກໄປສັນເຂົ້າ. ເວລາໄປຮອດ ອາຈານກໍໄປນັ່ງສັນເຂົ້າຢູ່ແຖວແຄມແມ່ນ້ຳເຈົ້າພະຍາ. ໄປຊອກຫາຮ້ານອາຫານທີ່ເຮົາເຄີຍສັນບໍ່ເຫັນ. ແຕ່ກີ້ຕອນສະໄໝເປັນນັກຮຽນ ອອກໄປສັນເຂົ້າຢູ່ຮ້ານອາຫານຢູ່ຊື່ໜ້າວັດ. ໂຍມຄົນນັ້ນບໍ່ຮູ້ຈັກຊື່ລາວ ແຕ່ວ່າຈະໄດ້ສັນຟຣີຕະຫຼອດ. ລາວບອກວ່າ ມີຄົນຖວາຍແລ້ວຫຼວງພີ່ ຕະຫຼອດ. ເວລາເຮົາສັນແລ້ວ ເຮົາຊິໄປຈ່າຍ ລາວບອກ ມີຄົນຖວາຍແລ້ວ ລາວວ່າ. ແຕ່ໄປຊຸນີ້ບໍ່ເຫັນລາວ ເພາະວ່າຕອນນັ້ນລາວກໍອາຍຸຫຼາຍເຕີບແລ້ວໄດ໋ ປະມານ 50-60 ແລ້ວບໍ່ຈັກຕອນນັ້ນນະ. ລາວອາດຈະບໍ່ໄດ້ຢູ່ແລ້ວກໍໄດ້ ເຮົາກໍບໍ່ຮູ້. ແຕ່ເປັນຮ້ານຄົນອື່ນ ບາດນີ້ໄປ ກໍໄປນັ່ງສັນຢູ່ແຄມແມ່ນ້ຳເຈົ້າພະຍາ ໃສ່ໜັກເຕີບຫັ້ນແຫຼະ. ມີເຂົ້າຜັດນ້ຳຕົກວ່າຊັ້ນເດ ເຂົ້າຜັດນ້ຳຕົກ ກ໋ວຍຕຽວເຮືອວ່າຊັ້ນ ຍ່ອງເບິດສອງ. ໂອ້ ແຊບປານຫຍັງ ຄວາມຫິວ. ສັນເຂົ້າແລ້ວປະມານ 8 ໂມງ ກໍມານັ່ງມາຍ່າງຫຼິ້ນຢູ່ໃນກົມຮຽນວັດມະຫາທາດ, ຍ່າງສ່ອງຫັ້ນສ່ອງນີ້ໄປກາບພະ ແລ້ວກໍມານັ່ງຈົງກົມ. ພໍດີເວລາ 11 ໂມງໜ້ອຍໜຶ່ງ ແລ້ວກໍອອກໄປສັນອີກ ຢູ່ອີກຮ້ານໜຶ່ງ. ໂອ້ ຢູ່ໜ້າວັດມະຫາທາດຈະເລີນ ຈະເລີນກວ່າໃນຍຸກທີ່ອາດຕະມາຢູ່. ແຕ່ວ່າສິ່ງທີ່ບໍ່ປ່ຽນໄປກໍຄືເຂົາຂາຍພະ ເຂົາເອີ້ນວ່າຮັບເຊົ່າພະ ກໍຄືເປັນຕະຫຼາດຂອງຂັງ. ຕອນເຊົ້າສັນຢູ່ບ່ອນໜຶ່ງ ຕອນເພນສັນຢູ່ບ່ອນໜຶ່ງ, ຫຼັງຈາກນັ້ນກໍກັບເຂົ້າມາສົງນ້ຳຢູ່ໃນຄະນະສາມ ວ່າຈະເຂົ້າໄປກາບ ອາຈານໃຫຍ່ເຈົ້າຄຸນທີ່ອາດຕະມາຮູ້ຈັກເພິ່ນ ກໍໄປຖາມນຳຄູບາທີ່ເພິ່ນຍ່າງຜ່ານມາວ່າ ອາຈານໃຫຍ່ຢູ່ບໍ່? ເຂົາຖາມວ່າ ອາຈານໃຫຍ່ໃດ? ຜູ້ເປັນເຈົ້າຄະນະ ຄະນະວັດນີ້ ຄະນະນີ້ນະ. ໂອ້ ຢູ່ ຢູ່ຄັບ ແຕ່ທ່ານໄມ່ໄດ້ບອກໃຄໄວ້ກ່ອນ ໄມ່ໄດ້ນັດໃຄໄວ້ກ່ອນ ວ່າຊັ້ນເດ. ກໍເລີຍວ່າ ເອີ ເອົາ ຢ່າລະວ່າ ເພາະເພິ່ນເປັນເຖິງຮອງສົມເດັດແລ້ວ. ຕອນເຮົາຮູ້ຈັກເພິ່ນ ເພິ່ນເປັນພຽງຕັ້ງແຕ່ພະລາດ ເປັນຊັ້ນລາດ. ເຮົາຮູ້ຈັກເພິ່ນ ເຮົາເປັນລູກສິດຮຽນກຳມະຖານນຳເພິ່ນຕອນນັ້ນ ເປັນລູກສິດຮຽນກຳມະຖານນຳເພິ່ນ ເດີນນຳຫຼັງເພິ່ນຕ້ອງຕໍ່ຕ້ອງຕ່ອຍ. ເວລາເພິ່ນໄປສອນກຳມະຖານຢູ່ບ່ອນໃດ ເຮົາກໍໄປ. ບາງທີເພິ່ນກໍສົ່ງໄປຝຶກກຳມະຖານ, ບາງທີຝຶກແລ້ວ ບາງທີເພິ່ນກໍໃຫ້ໄປຊ່ອຍສອນກຳມະຖານ. ເຮົາກໍຮູ້ກຳມະຖານພື້ນຖານຈາກເພິ່ນ ໃນຍຸກນັ້ນ. ບັດນີ້ກໍໄດ້ ເຂົາບອກວ່າ ທ່ານໄມ່ໄດ້ນັດໃຄ ເຂົາວ່າ ທ່ານໄມ່ໄດ້ນັດບອກລ່ວງໜ້າກ່ອນ. ເຮົາກໍເກງໃຈ ກໍໄດ້ຂໍເຂົ້າຫ້ອງນ້ຳໄດ້ບໍ່ ວ່າຊັ້ນ. ປົກກະຕິຢູ່ໃນຄະນະເຂົາເຮັດຫ້ອງນ້ຳໃໝ່ງາມປານຫຍັງ ສ່ຳໂຮງແຮມ ຄັນເຮັດໃຫ້ໂຍມຫັ້ນແຫຼະ ຢູ່ໜ້າສາລາບ່ອນສັນເຂົ້າ. ອາດຕະມາກໍເຂົ້າໄປຫ້ອງນ້ຳ ແປງຟັນ ສົງນ້ຳລຽບຮ້ອຍ. ຕອນທີ່ແປງຟັນຢູ່ຫັ້ນ ໄດ້ຍິນສຽງອາຈານໃຫຍ່ຢູ່ໃດ໋ ເພິ່ນເອີ້ນຜູ້ນັ້ນ ເພິ່ນເອີ້ນຜູ້ນີ້ ເພິ່ນທັກທາຍຜູ້ນັ້ນຜູ້ນີ້. ຟັງສຽງເພິ່ນ ໂອ້ ເພິ່ນຢູ່ຢູ່ ໂອ້ ແທ້ ຢ່າໄດ້ວ່າ. ເຮົາກໍອາບນ້ຳແລ້ວ ເຮົາກໍອອກມາ ຈຶ່ງໄປກາບພະບໍລົມສາລີລິກະທາດ. ເວລາເຂົ້າໄປກາບນີ້ ເຂົາເຈົ້າຕ້ອນຮັບດີຫຼາຍ ເຈົ້າໜ້າທີ່ເຂົາເຈົ້າ ເຂົາຈະຈັດຄົນດູແລເປັນຊັ້ນເປັນຊັ້ນ ມີບ່ອນກວດ ສະແກນ ມີສະແກນເຄື່ອງ ສະແກນກະເປົາ ເບິ່ງບັດປະຊາຊົນ. ຖ້າຄົນໄທເບິ່ງບັດປະຊາຊົນ ຖ້າຕ່າງຊາດເບິ່ງພາສປອດ. ອາດຕະມາກໍເອົາພາສປອດໃຫ້ເບິ່ງ. ເຂົ້າໄປເຂົາຈະເອົາດອກບົວ ດອກບົວທຽມເນາະ ບໍ່ແມ່ນດອກບົວແທ້ ດອກບົວ ແລ້ວກໍບົດໄຫວ້ພະທັນຕະທາດ ຫຼືວ່າພະຂ້ຽວແກ້ວທີ່ເຂົາວ່ານະ ທັນຕະທາດຄືທາດທີ່ເປັນແຂ້ວຂອງພຸດທະເຈົ້າ. ຫຼັງຈາກເຮົາກວດແລ້ວ ເຮົາກໍເຂົ້າໄປ ມັນຈະມີໜຶ່ງ ສອງ ມັນມີສາມຊັ້ນ ຢູ່ບໍລິເວນອ້ອມບ່ອນເຂົາເຈົ້າເຮັດຫໍປະດິດສະຖານພະທາດ. ຊັ້ນລຸ່ມຄົນກໍຍ່າງຈົງກົມ. ອາດຕະມາເພິ່ນບອກໃຫ້ ຫຼວງພີ່ຂຶ້ນໄປຊັ້ນທີສອງ ໄປຍ່າງວຽນທຽນ ຍ່າງອ້ອມສາມຮອບ. ຮອບທີໜຶ່ງເຮົາກໍຈົມອິຕິປິໂສ ຈົມອິຕິປິໂສຫຼາຍຮອບ ຈົນມັນຮອດ ຈວບຮອດຮອບໜຶ່ງ. ຮອບທີສອງເຮົາກໍສູດສະວາກຂາໂຕ ໃຫ້ມັນໄດ້ຮອບໜຶ່ງ. ຮອບທີສາມເຮົາກໍສູດສຸປະຕິປັນໂນ. ຫຼັງຈາກນັ້ນກໍໄປນັ່ງຢູ່ຕໍ່ໜ້າພະທາດ ແລ້ວກໍກາບອີກ. ອາດຕະມາກໍຈະກາບອີກ ກາບແລ້ວກໍອະທິຖານຈິດບາງຢ່າງ ອະທິຖານຈິດແລ້ວກໍກ່າວຄຳໂອກາສະ ໂອກາສະ ວັນທາມິ ພັນເຕ ເຈຕິຍັງ ສັບພັງ ສັບພະທາທາເນ ສາລີລິກະທາຕຸ ມະຫາໂພທິງ ພຸດທະຮູປັງ ສັກກາລັງ ສັດທາ ກາຍະສາ ວາຈາສາ ມະນະສາ ກໍວ່າໄປເນາະ. ຫຼັງຈາກນັ້ນກໍກ່າວໂອກາສະ ວັນທາມິ ພັນເຕ ສັບພັງ ອະປະຣາທັງ ຄືວັນທານ້ອຍ ວັນທາໃຫຍ່. ກ່າວຈົບແລ້ວ ເຮົາກໍເອົາດອກບົວທີ່ເຂົາເອົາໃຫ້ເຮົາຫັ້ນນະ ໄປວາງໄວ້ອີກບ່ອນໜຶ່ງທີ່ເຂົາວາງເປັນບ່ອນວາງດອກບົວ. ຫຼັງຈາກນັ້ນອາດຕະມາກໍອອກມານັ່ງສະມາທິຢູ່ຜາ ມັນຈະມີຜານັ່ງສະມາທິ ຈະຕັ້ງເວລານັ່ງສະມາທິ ນັ່ງໄປ. ລອງຄິດເບິ່ງວ່າຄົນຫິວນອນເບິດຄືນ ອາດຕະມານອນບໍ່ຫຼັບເບິດຄືນ ອາດຈະຫຼັບປະມານ 30 ນາທີ ເພາະວ່າເຮົາເບິ່ງໂມງກ່ອນເຮົານອນ. ຄາວໜຶ່ງ ພະນັກງານລົດໄຟຜິດກັນ ມັນຈະມີພະນັກງານລົດໄຟຜູ້ໜຶ່ງແບບ ເຂົາເອີ້ນວ່າທຳໂຕເປັນຫົວໜ້ານະ ເປັນລູກນ້ອງຄືກັນ ແຕ່ທຳໂຕເປັນຫົວໜ້າ ມາບອກພະນັກງານຄົນໜຶ່ງວ່າ ເລື່ອງເງິນ ເຂົາເຈົ້າໂອນເງິນມາໃຫ້ໝໍນີ້ ແຕ່ວ່າໝໍນີ້ບໍ່ໂອນຕໍ່ ປະມານນີ້ນະ ບໍ່ໂອນຕໍ່ເຂົ້າລວມນະ ປະມານ ລາວກໍແກ້ໂຕວ່າໂທລະສັບລາວເສຍ ໂທລະສັບລາວມີບັນຫານະ ກໍຖຽງກັນ ຖຽງກັນ ແຕ່ກໍມີມາລະຍາດ ມີມາລະຍາດຢູ່ບ່ອນໃດ ພະນັກງານລົດໄຟຄົນໜຶ່ງນອນຢູ່ໃກ້ໆຕຽງອາດຕະມານອນ ລາວມີມາລະຍາດ ລາວກໍຍ່າງໜີ ພະນັກງານຄົນນັ້ນລາວຍ່າງໜີໄປແຖວນັ້ນ ຫຼັງຈາກໝູ່ຖຽງແລ້ວກໍລຸກໜີ ແລ້ວກໍຍ່າງ ແຕ່ວ່າສຽງມັນຍັງດັງຢູ່ຕະຫຼອດ ມື້ນັ້ນນອນບໍ່ຫຼັບ ຫຼັງຈາກເຂົາຟັງເຂົາໂສກັນແລ້ວນອນບໍ່ຫຼັບ. ສາເຫດທີ່ນອນບໍ່ຫຼັບຍ້ອນວ່າ ມີຜູ້ໂດຍສານຄົນໜຶ່ງນອນຢູ່ແຖວເທິງ ຊິຊື່ກັນກັບອາດຕະມາ. ນອນໄປນອນມາ ບາງທີກໍຮ້ອງນະ ຮ້ອງ ຮ້ອງເຂົາໄຫຼນະ ຄາວໜຶ່ງກົນ ຄາວໜຶ່ງຮ້ອງນະ ປະມານນີ້. ພໍດີມື້ນັ້ນບໍ່ໄດ້ນອນ ບໍ່ຫຼັບ. ຫຼັງຈາກນັ້ນກໍ ບັດເຮົາໄປຮອດ ໂອ້ ແຕ່ຈຸດທີ່ນອນບໍ່ຫຼັບເຮັດໃຫ້ອາດຕະມາຮູ້ສຶກດີຢ່າງໜຶ່ງ. ເຖິງແມ່ນວ່າມັນຈະຢາກນອນແຮງ ແຕ່ວ່າກໍຮູ້ສຶກດີ. ຄິດວ່າຈະໄປນອນຢູ່ໃນກົມຮຽນ ຢູ່ໃນວັດມະຫາທາດ ແຕ່ວ່ານັກທ່ອງທ່ຽວຍ່າງຢູ່ຕະຫຼອດ. ນັກທ່ອງທ່ຽວເຂົາຍ່າງເຂົ້າໄປ ຄືກັນກັບວັດສີສະເກດເນາະ ມັນມີກົມຮຽນນະ ເຂົາຈະຍ່າງໄປ. ວ່າຈະນອນ ເລີຍບໍ່ນອນ ບໍ່ກ້ານອນ ເພາະວ່າຄົນທີ່ທຳຄວາມສະອາດຢູ່ກໍຍ່າງໄປຍ່າງມາ ຢູ່ໃນວັດ ເຂົາຈະທຳຄວາມສະອາດຢູ່ເບິດມື້ເລີຍ. ແລ້ວນັກທ່ອງທ່ຽວຍ່າງໄປມາ ວ່າຈະປູອາສະນະລົງ ແລ້ວກໍເອົາຫາແນວມາໝູນ ບໍ່ໄດ້ນອນ. ຈຸດດີຄືມັນເຮັດໃຫ້ອາດຕະມາເຫັນສະພາວະທຳ. ບໍ່ໄດ້ອວດອຸດຕະລິເດີ ບໍ່ໄດ້ອວດອຸດຕະລິ ບໍ່ແມ່ນບັນລຸຫຍັງ. ຄືໃນສະໄໝຫຼາຍໆປີກ່ອນ ເຮົາຝຶກກຳມະຖານຫັ້ນນະ ເຮົາຝຶກກຳມະຖານ ເວລາເຮົາເດີນຈົງກົມຫຼາຍໆນະ ໂຕເຮົາເບົານະ ໂຕເບົາ ຢຽບລົງພື້ນກໍຄືກັນກັບແຜ່ນດິນມັນສະທ້ານສະເທືອນຫັ້ນນະ ໂຕມັນໂງງ ຕິ່ງໜ້ອຍໜຶ່ງໂຕໂງງໄປໂງງມານະ. ເວລາສະພາວະທຳມັນເກີດຕອນຝຶກສະມາທິຫຼາຍໆ ເມື່ອຫຼາຍປີກ່ອນ. ບັດນີ້ອາການຫິວນອນເຮັດໃຫ້ເກີດສະພາວະ ຢືນຢູ່ກະຢຽບອັນນະກະໂຫຼຫັ້ນນະ ຢຽບພື້ນຫັ້ນນະ ມັນເຫັນຄວາມສັ່ນສະເທືອນໄປຊີ້ ໂງງ ຄືກັນກັບຫ້ອງມັນຕີງ ມັນໂຍກເຍກໄປມາ. ທີ່ແທ້ເກີດຈາກອາການຫິວນອນ ກໍເລີຍຄິດຍ້ອນຄືນວ່າ ໂອ້ ເຮົາເຄີຍເກີດສະພາວະແບບນີ້ຕອນເຮົາຝຶກກຳມະຖານ. ຕີງໜ້ອຍໜຶ່ງ ສັ່ນສະເທືອນໄປທັງໂຕ ຕີງໜ້ອຍໜຶ່ງ ສັ່ນສະເທືອນໄປທັງໂຕ. ໂອ້ ອາການຫິວນອນມັນພາໃຫ້ເປັນ. ອາດຕະມາກໍເລີຍ ໂອ້ ຈຸດດີຂອງການຫິວນອນ. ສະເພາະເວລາຄູບາອາຈານເພິ່ນບອກອຸບາຍລູກສິດ ລູກສິດຜູ້ໃດເກີດມີກາມະລາຄະແຮງ ຕັນຫາແຮງ ເພິ່ນວ່າຕ້ອງອົດນອນ ຜ່ອນອາຫານ ເພິ່ນບອກ. ອົດນອນກໍຄືໃຫ້ນອນໜ້ອຍລົງ ແລ້ວກໍຜ່ອນອາຫານ ບໍ່ໃຫ້ກິນອາຫານຫຼາຍໆ ເພື່ອເອົາຊະນະກິເລດ ເພິ່ນບອກ ເພື່ອທຳລາຍກິເລດ ເພື່ອທຳລາຍຕະບະກິເລດທີ່ມັນຢູ່ໃນໂຕເຮົາ. ເຮົາບໍ່ໄດ້ມີອີ່ສັງ ແຕ່ວ່າເຮົານອນບໍ່ຫຼັບ ຍ້ອນເຂົາໂສກັນ ເຂົາຖຽງກັນ ແຕ່ເປັນບຸນ. ກໍລອງນັ່ງສະມາທິຢູ່ໃນກົມຮຽນວັດມະຫາທາດ ຊ່ວງໜຶ່ງນັ່ງວ່າ ທັງໆທີ່ວ່າເຮົາຢາກນອນຢູ່ ແຕ່ວ່າບໍ່ເຫງົານອນ. ນັ່ງສະມາທິ ທັງທີ່ຢາກນອນແຕ່ບໍ່ເຫງົານອນກໍໄດ້. ລົມກໍເຢັນ ເພາະວ່າມັນເປັນກົມຮຽນໃຫຍ່ ລົມເຢັນສະບາຍ. ຫຼັງຈາກນັ້ນ ສັນເພນແລ້ວຈຶ່ງອາບນ້ຳ ອາບນ້ຳແລ້ວກໍເຂົ້າໄປໄຫວ້. ອາດຕະມາກໍເລົ່າປະສົບການສູ່ຟັງວ່າ ເຮົາບໍ່ສາມາດເຂົ້າໄປເຫັນຂ້ຽວແກ້ວ ຫຼືວ່າທັນຕະທາດ ເພາະວ່າເຂົາເຈົ້າກັ້ນໄວ້ສອງສາມດ້ານ ຢືນຢູ່ລະຫວ່າງສອງຂ້າງພະທັນຕະທາດ ຈະມີພະຈີນຢືນໂຕຊື່ໆຢູ່ ຢືນຕົງ ຢູ່ສີ່ທິດຈະມີຕຳຫຼວດເບື້ອງລະສອງຢືນຍາມຢູ່. ຕຳຫຼວດກໍຢືນຕາກແດດເນາະ ແຕ່ອີ່ຕົນເຂົາຈະຢືນຕາກແດດ. ຕຳຫຼວດຫັ້ນບາງທີກໍໝູນໝັດ ບາງທີກໍຕີງຫັ້ນຕີງນີ້ຢູ່. ແຕ່ວ່າພະຈີນທີ່ຢືນຢູ່ທັງສອງຂ້າງພະທັນຕະທາດນະ ເຂົາຈະບໍ່ຕີງ ກໍຢືນຢູ່. ຊິແມ່ນພະເສົາດິນ ຫຼືວ່າພະທີ່ເພິ່ນຝຶກມາແລ້ວເນາະ ແຕ່ກໍຢູ່ໃນຮົ່ມໃນຫໍເດ້ ພະຈີນເລີຍ ດີໄປຢ່າງໜຶ່ງ. ບັດນີ້ເປັນຫຍັງຈຶ່ງຢາກໄປໄຫວ້ພະຂ້ຽວແກ້ວ ຫຼືວ່າທັນຕະທາດແຂ້ວຂອງພຸດທະເຈົ້າ? ມັນມີຄວາມສຳຄັນຢູ່ບ່ອນວ່າ ໃນໂລກອັນນີ້ ໃນຈັກກະວານອັນນີ້ ມີພະທາດທີ່ເປັນແຂ້ວຂອງພຸດທະເຈົ້າຢູ່ສີ່ເຫຼັ້ມ. ເຫຼັ້ມໜຶ່ງຫັ້ນ ໃນຍຸກກ່ອນໆ ຝັງໄວ້ຢູ່ວັດໜຶ່ງ ຢູ່ແຫ່ງໜຶ່ງຢູ່ໃນປະເທດເນປານ. ແຕ່ວ່າຕໍ່ມາເຈດີມັນຖະຫຼົ່ມ ເຂົາບອກວ່າພະຍານາກເອົາໄປແລ້ວ. ຫຼັງຈາກເຈດີຖະຫຼົ່ມຢູ່ສີລັງກາ ຢູ່ເນປານ ເຂົາບອກວ່າແຂ້ວຂອງພຸດທະເຈົ້າທີ່ເປັນອົງນັ້ນນະນະ ຖືກພະຍານາກເອົາໄປບູຊາຢູ່ເມືອງບາດານ. ໃນອີກອົງໜຶ່ງ ພະພົມເອົາໄປ ຕາມຄູບາອາຈານເພິ່ນເລົ່າຕຳນານ ພະພົມເອົາໄປ. ພະພົມນີ້ໝາຍເຖິງອັນນັ້ນ ຕອນພາມ ຕອນພາມອັນນ່າ ເພິ່ນແບ່ງອັດຖິ ຮະ ຕອນພາມແບ່ງອັດຖິພະພຸດທະເຈົ້າ ເພິ່ນເຫັນແຂ້ວພະພຸດທະເຈົ້າຫັ້ນນະ ເພິ່ນໄປເໜັບໄວ້ມວຍຜົມນະ. ບັດນີ້ພະອິນເຫັນ ໂອ້ ພະພົມເຫັນ ກໍໄດ້ເຫາະລົງມາ ແລ້ວມາລອຍປາຍຈ້ອຍ. ຫຼັງຈາກເພິ່ນແບ່ງພະທາດແລ້ວ ຈົກຫາກໍບໍ່ເຫັນ ກໍໄດ້ເຂົ້າໃຈ ໂອ້ ພະພົມເອົາໄປແລ້ວ ກໍເອົາໄປບູຊາໄວ້ຢູ່ເທິງສະຫວັນ ຢູ່ເທິງສະຫວັນ. ບັດນີ້ ເຫຼັ້ມທີ່ຍັງເຫຼືອຢູ່ ເຂົາບອກວ່າຢູ່ເມືອງຈີນ ທີ່ເຂົາເອົາອັນເຊີນມາປະດິດສະຖານຢູ່ສະໜາມຫຼວງ ແລະ ອີກເຫຼັ້ມໜຶ່ງຢູ່ແຄນດີ ກຸງແຄນດີ ປະເທດສີລັງກາ. ສະນັ້ນໃນໂລກນີ້ມີຢູ່ສີ່ ແຂ້ວພຸດທະເຈົ້າມີຢູ່ສີ່ ຢູ່ພົມມະໂລກນະ ແລ້ວກໍຢູ່ໃສ? ຢູ່ເມືອງບາດານ ຢູ່ຈີນ ແລະ ຢູ່ສີລັງກາ. ບັດນີ້ເປັນຫຍັງຈຶ່ງໄປໄຫວ້ພະຂຽວແກ້ວ? ຄູບາອາຈານຜູ້ເພິ່ນເປັນນັກປາດ ເພິ່ນໃຫ້ຄຳນິຍາມວ່າ ເມື່ອເວລາເຮົາຈະໄປໄຫວ້ພະຂຽວແກ້ວ ໃຫ້ເຮົາລະນຶກເຖິງຄຸນຂອງພະພຸດທະອົງ ທີ່ບອກວ່າເພິ່ນໃຊ້ແຂ້ວຂອງເພິ່ນນີ້ ໃຊ້ວາຈາຂອງເພິ່ນນີ້ ເທດສະໜາສັ່ງສອນຝູງຄົນມາກມາຍ ໃຫ້ບັນລຸທຳຫຼາຍໝື່ນຫຼາຍໂກດ. ມະນຸດນີ້ ຢູ່ສະເພາະໃນເມືອງສາວັດຖີ 50 ລ້ານຄົນທີ່ບັນລຸທຳ ຕອນທີ່ພະພຸດທະອົງປະທັບຢູ່ວັດເຊຕະວັນ 50 ລ້ານຄົນ ທີ່ບັນລຸທຳຕາມພະພຸດທະເຈົ້າ. ຢູ່ນະຄອນສາວັດຖີມີປະຊາກອນຕອນນັ້ນ 70 ລ້ານຄົນ ບັນລຸທຳໄປ 50 ລ້ານຄົນ. ຢູ່ໃນສະຫວັນຊັ້ນຕ່າງໆ ໃນໝື່ນໂລກຈັກກະວານນີ້ ໝື່ນໂລກະທາດນີ້ ຫຼາຍໂກດ ມີເທວະດາຫຼາຍໂກດຢູ່ໃນສະຫວັນຊັ້ນຕ່າງໆ ໄດ້ບັນລຸທຳ ຫຼັງຈາກທີ່ຟັງທຳຂອງພະພຸດທະອົງ. ສະນັ້ນເພິ່ນໃຫ້ລະນຶກເຖິງຄຸນຂອງພະພຸດທະອົງຢູ່ບ່ອນນີ້ ລະນຶກເຖິງທັນຕະທາດຂອງເພິ່ນ ເວລາໄປກາບແຂ້ວຂອງເພິ່ນ ທັນຕະທາດຂອງເພິ່ນ ໃຫ້ລະນຶກເຖິງຄຸນຂອງເພິ່ນວ່າ ເພິ່ນໃຊ້ສຽງ ພະສຸລະສຽງຂອງພະພຸດທະອົງນີ້ ເປັ່ງວາຈາອອກມາ ຖືກກັບແຂ້ວຂອງພະພຸດທະອົງນີ້ ແລ້ວຜັນອອກມາເປັນສຽງ ໄປຖືກຕ້ອງໂສຕະປະສາດຂອງສັບພະສັດທັງຫຼາຍ ໃຫ້ບັນລຸທຳຕາມ ເກີດເຮັດໃຫ້ສຽງພະພຸດທະອົງນີ້ ໄປຖືກສຽງຄົນທຳມະດາ ໃຫ້ເປັນພະອະລິຍະເຈົ້າໄດ້ ປົດປ່ອຍສັບພະສັດທັງຫຼາຍ ໃຫ້ບັນລຸມັກຜົນນິບພານມາມາກມາຍ. ເມື່ອຫຼິງເຫັນຄຸນຂອງພຸດທະອົງແນວນັ້ນແລ້ວ ຈຶ່ງຄວນໄປກາບໄຫວ້ສັກກາລະບູຊາພະທັນຕະທາດຂອງພະພຸດທະອົງ. ສະນັ້ນອາດຕະມາຈຶ່ງໄປ ເຖິງແມ່ນວ່າບໍ່ໄດ້ເຂົ້າໃກ້ ບໍ່ໄດ້ແນມເຫັນ ອາດຕະມາກໍກາບ ກໍອະທິຖານຈິດ ຂໍໃຫ້ຜູ້ຂ້ານີ້ມີໂອກາດເກີດດວງຕາເຫັນທຳ ຂໍໃຫ້ຖ້ອຍຄຳວາຈາຂອງຜູ້ຂ້ານີ້ ເປັນຖ້ອຍຄຳວາຈາທີ່ເປັນສັດຈະສັກສິດ ຈະກ່າວສິ່ງໜຶ່ງປະການໃດໃນທຳຂອງພະພຸດທະອົງ ໃນອະນາຄົດພາຍພາກໜ້າ ເມື່ອຈະສະແດງທຳຂອງພະພຸດທະອົງ ຂໍໃຫ້ຄົນເກີດປະໂຫຍດຈາກການສະແດງທຳຂອງຂ້ານ້ອຍ ປະມານນີ້. ແຕ່ວ່າກໍຊິພັດທະນາຕົວເອງນະ ບໍ່ແມ່ນຢູ່ໄປອະທິຖານ ແລ້ວກໍຊິໄປໃຫ້ຄົນອື່ນມາຟັງທຳ ໃຫ້ເຂົ້າໃຈໃນທຳ. ກໍອະທິຖານໄປໃນທຳນອງນີ້ ໃຫ້ເກີດສັດຈະວາຈາ ໃຫ້ມີສັດຈະວາຈາເກີດຂຶ້ນ ໃຫ້ມີໂອກາດໄດ້ເຜີຍແຜ່ຫຼັກທຳຄຳສອນຂອງພະພຸດທະອົງ ທີ່ພະພຸດທະອົງບັນລຸແລ້ວ ຕັດສະຮູ້ແລ້ວ ຮູ້ແຈ້ງເຫັນຈິງແລ້ວ ປະມານນີ້. ອາດຕະມາກໍໄດ້ໄປສົມໃຈ ທັງໆທີ່ວ່າຕອນນັ້ນ ຕອນຢູ່ອັນນ່າ ປະເທດອິນເດຍ ກໍຄິດວາງແຜນຢູ່. ເປັນຫຍັງຈຶ່ງຄິດແນວນັ້ນ? ປີນີ້ນີ້ ທີ່ຈິງຢາກໃຫ້ນ້ອງຊາຍຢູ່ບ້ານເນາະ ນ້ອງຊາຍເປັນໂຍມນີ້ແຫຼະ ບໍ່ແມ່ນເປັນພະດອກ ເປັນໂຍມນີ້ ຢາກໃຫ້ນ້ອງຊາຍມີໂອກາດໄປອິນເດຍນຳ. ບັດນີ້ລາວເຮັດພາສະປອດບໍ່ທັນ ລາວເຮັດພາສະປອດບໍ່ທັນຕອນເຮົາຊິເດີນທາງ ລາວກໍເລີຍບໍ່ໄດ້ໄປ. ຫຼັງຈາກນັ້ນອາຈານກໍຄິດຢູ່ວ່າ ໂອ້ ກັບມາເມືອງລາວນີ້ ຢາກໃຫ້ນ້ອງຊາຍເດີນທາງໄປໄຫວ້ພະຂຽວແກ້ວນຳ. ທັງໆທີ່ວ່າຕອນຈະກັບປະເທດລາວຈາກອິນເດຍນີ້ ອາຈານມະຫາວຽງສັກຊວນບອກວ່າ ໂອ້ ເຮົາລົງກຸງເທບໄດ້ບໍ່ ວ່າຊັ້ນ. ມາຂີ່ຍົນຈາກອິນເດຍໄດ້ລົງກຸງເທບ ໄດ້ໄປກາບພະຂຽວແກ້ວ. ອາຈານບອກວ່າ ໂອ້ ທ່ານຟ້າວກ່ອນ ເພາະວ່າຂ້ານ້ອຍມີແຜນວ່າກັບເມືອລາວແລ້ວຈະກັບມາກາບພະຂຽວແກ້ວຢູ່ສະໜາມຫຼວງອີກ ຢາກໃຫ້ນ້ອງຊາຍໄປນຳ. ຄວາມຄິດນະຕອນນັ້ນ ບັງເອີນວ່າຊວນນ້ອງຊາຍ ບອກລ່ວງໜ້າວ່າ ເຮົາຊິໄປກຸງເທບມື້ນັ້ນມື້ນີ້ເດີ ໄປນຳບໍ່? ຄັນໄປກໍປະມານນີ້ນະ ບອກ ລາວກໍເຊີຍໆຢູ່. ບັດນີ້ຫຼັງຈາກລາວເຊີຍໆແລ້ວ ອາຈານກໍໄປເອງ ເດີນທາງດ່ຽວ ເດີນດ່ຽວໄປເລີຍ ວັນທີ 3 ໄປຮອດວັນທີ 4 ຕອນແລງວັນທີ 4 ກັບ. ບັດນີ້ມັນມີແມ່ອອກຢູ່ປາກເຊອີກ ວ່າຊິໄປວັນທີ 7 ອາຈານກໍບອກໃຫ້ນ້ອງຊາຍຫັ້ນ ຢາກໃຫ້ໄປພ້ອມໂຍມຢູ່ປາກເຊ ໃຫ້ໄປນຳເຂົາ ວ່າປີ້ຍົນຈັ່ງໃດເຂົາຊິຂີ່ຍົນໄປ. ບັງເອີນວ່າຈະຈອງປີ້ໃຫ້ເພິ່ນບໍ່ທັນ ພ້ອມໄປກັບເຂົາ ສຸດທ້າຍບໍ່ໄດ້ໄປນ້ອງຊາຍ. ອາຈານກໍໄປຜູ້ດຽວສະບາຍ ເດີນທາງ. ການເດີນທາງຄົນດຽວ ສຳລັບອາຈານຖືວ່າເປັນເລື່ອງທຳມະດາ. ຫຼາຍໆຄັ້ງທີ່ເຫັນອາຈານໄປກັບຜູ້ນັ້ນຜູ້ນີ້ ບໍ່ແມ່ນອາຈານໂດດດ່ຽວ ບໍ່ແມ່ນອາຈານບໍ່ຮູ້ຈັກໄປ. ອາຈານເປັນຄົນມັກເດີນດ່ຽວຢູ່ແລ້ວ ສະບາຍໆ. ເວລາເຮົາໄປກັບໝູ່ນີ້ເດີ ບາງທີເຮົາກໍຖ້າໝູ່ ບາງທີໝູ່ກໍຖ້າເຮົາ ເກງໃຈເຂົາ. ບາດນີ້ເຮົາໄປຄົນດຽວນີ້ສະບາຍ. ຍ້ອນກັບຄືນມາ ວິທີການອາຈານໄປຄົນດຽວ ອາຈານໄປນັ່ງຫຼິ້ນຢູ່ໃນກົມມາລຽນ ຢູ່ໃນວັດມະຫາທາດ ສະບາຍ ບໍ່ຢາກໄປໃສກໍໄດ້. ນີ້ຄືການໄປຄົນດຽວ ຊິວໆ ສະບາຍ ແລະ ຢາກອອກໄປກາບເພິ່ນຍາມໃດກໍໄດ້ ສະບາຍ. ຢາກໄປຊື້ໜັງສືກໍໄດ້ ຢາກໄປສັນຫຍັງກໍໄດ້ ເປັນວິທີທີ່ສະບາຍຢູ່ແລ້ວ. ບາງທີອາຈານຢາກໄປປະຕິບັດທຳ ອາຈານກໍໄປຜູ້ດຽວ. ນີ້ເປັນເລື່ອງທີ່ບໍ່ຕ້ອງແປກ. ຫຼາຍໆຄົນສົງໄສວ່າ ເອົ້າ ອາຈານໄປຜູ້ດຽວກໍເປັນຫວາ? ປານນັ້ນມີຄົນສົງໄສອາຈານອີກວ່າ ເອົ້າ ອາຈານວ່າອາຈານໄປຜູ້ດຽວ ແມ່ນໃຜຖ່າຍຮູບໃຫ້? ກ້ອງ ໄມ້ເຊລຟີ ໂທລະສັບ ໄມ້ເຊລຟີ ໄດ້ຣີໂມດ ສະບາຍ. ສົມໂພດພະຢູ່ບ້ານ ໄດ້ລົງມາບໍ່ຂະນ້ອຍ? ໄດ້ລົງ ຄິດວ່າຄົງຈະລົງໄປຢູ່ເນາະ. ຄູບາເດດລາວຊວນຢູ່ ຄູບາເດດຊວນຢູ່ເນາະ. ເພິ່ນວ່າ ເພິ່ນບອກໄວ້ຕັ້ງແຕ່ເດືອນກ່ອນໆ ເພິ່ນວ່າ ອາຈານ ວັນທີ 1 ເດືອນ 3 ບ້ານເຮົາສົມໂພດພະ ບອກອາຈານໄວ້ ເພື່ອວ່າອາຈານລົງມາ ວ່າຊັ້ນ ຢາກລົງມາ ລາວກໍບອກໄວ້. ອາຈານກໍວ່າ ໂອ້ ແມ່ນບໍ່? ລາວກໍເຂົ້າໃຈເອົາໄວ້ເນາະ. ສາເຫດທີ່ຈະລົງໄປ ເພາະວ່າໄດ້ຊື້ຂອງຝາກ ແມ່ອອກລາວຝາກຊື້ຂອງມາແຕ່ອິນເດຍ ເປັນເສົາອະໂສກຄູ່ໜຶ່ງເນາະ ເສົາອະໂສກຄູ່ໜຶ່ງຍັງຢູ່ນີ້ ຈະເອົາລົງໄປໃຫ້ລາວ ແລ້ວໃຫ້ລາວໄປສົມໂພດພະ ກວມຢູ່ຫັ້ນ ແລ້ວກໍຈະເອົາຫຼຽນທີ່ໄດ້ມາຈາກປະເທດອິນເດຍຈຳນວນໜຶ່ງ ໄປຮ່ວມສົມໂພດນຳ ແລະ ບາງທີອາດຈະເອົາຕະກຸດທີ່ອາຈານຈານເອງນະ ຈຳນວນໜຶ່ງໄປຮ່ວມສົມໂພດນຳນະ. ຈັ່ງເຂົາຊິວ່າອາຈານສາຍຂອງຂັງບໍ່ນະ ອາຈານເບິດທຸກຢ່າງເນາະ ສອນກຳມະຖານອາຈານກໍເອົາ ລົງຕະກຸດບາງເທື່ອອາຈານກໍລົງ ແຕ່ບໍ່ເຮັດເພື່ອຈະໃຫ້ຄົນມາເຮີແຫ່ແຫນແພນກັງແຫ່ນຳ. ເຈີມລົດອາຈານກໍເຈີມ ແຕ່ບໍ່ໃຫ້ເຂົາຖ່າຍລົງເຟສ. ມັນຈະມີພໍ່ອອກກູ້ໄພນີ້ ເວລາລາວໄດ້ລົດແຕ່ລະເທື່ອ ລາວຈະມາໃຫ້ເຈີມ ອາຈານບອກວ່າເຈົ້າຢ່າຖ່າຍລົງເຟສ ເຂົາຊິເວົ້າໃຫ້ຂ້ອຍ. ບາງຄົນກໍຫວັງດີ ບາງຄົນກໍບໍ່ຫວັງດີ. ເຫັນເຮົາ ແມ້ຕັ້ງແຕ່ຊ່ວງໜຶ່ງອາຈານໄປເຈີມຢູ່ເຮືອນໂຍມ ເຂົານິມົນອາຈານເຈົ້າອາວາດ ເຈົ້າອາວາດບໍ່ຢູ່ ເພິ່ນຕິດງານໃໝ່ ເຈົ້າອາວາດໃຫ້ອາຈານໄປແທນ. ບັງເອີນໂຍມຄົນໄທ ເຂົາເປີດບໍລິສັດໃໝ່ ເປີດຮ້ານໃໝ່ ເຂົາໃຫ້ເຈີມ ອາຈານກໍເລີຍຖ່າຍລົງເຟສ. ມີຄົນຄົນໜຶ່ງຢູ່ໄຊຍະບູລີ ຊິແມ່ນພະ ເວົ້າໃຫ້ເສຍຫາຍ ເວົ້າໃຫ້ວ່າ ໂອ້ ອາຈານຢູ່ໃນລະດັບນີ້ແຫຼະ ຍັງມາເຮັດຂອງບໍ່ເປັນຕາຫຼອກລວງໃຫ້ຍາດໂຍມງົມງາຍ ຫຍັງປະມານນີ້. ຄືມັນຈະເຮັດໃຫ້ຄົນເວົ້າໃຫ້ນະ ປະມານນັ້ນ. ສະນັ້ນອາຈານຊິລົງຢູ່ເນາະ ຈຳປາສັກ ກໍມາເລົ່າມາເວົ້າສູ່ຟັງ ເລື່ອງຂອງປະສົບການການໄປກາບພະຂິວແກ້ວ. ນີ້ ເວົ້າເລື່ອງເຈີມແລ້ວ ມີຄົນຫຼຸດລົງ ຄົນບໍ່ເບິ່ງ. ສະນັ້ນ ພວກເຮົາຖ້າຫາກຍັງບໍ່ທັນໄດ້ໄປເນາະ ຂໍໃຫ້ມີໂອກາດໄດ້ໄປກາບພະບໍລົມສາລີລິກະທາດ ພະຂິວແກ້ວ ທີ່ເຂົາອັນເຊີນມາຈາກປະເທດຈີນ ມາປະດິດສະຖານໄວ້ຢູ່ສະໜາມຫຼວງ ເພາະວ່າເຂົາຈະເອົາກັບປະເທດວັນທີ 14 ທີ່ຈະມາເຖິງນີ້ ເພື່ອວ່າຜູ້ໃດສົນໃຈ. ສຳລັບອາຈານໄປມາແລ້ວ ແລ້ວກໍຫາຍຄວາມສົງໄສ. ອາຈານພະຍາຍາມຢາກໄປຫຼາຍເທື່ອ. ຊ່ວງກ່ອນທີ່ເຂົາເຈົ້າເອົາມາ ເອົາບໍລົມສາລີລິກະທາດມາແຕ່ອິນເດຍມາວາງຢູ່ສະໜາມຫຼວງ ແລ້ວກໍເອົາລົງໄປ ອຸບົນ ແລ້ວເອົາໄປອີກຈັງຫວັດໜຶ່ງ. ຕອນນັ້ນອາຈານຂຽນບົດວິທະຍານິພົນຢູ່ ຄຶດຢາກໄປ ຢາກໄປສະໜາມຫຼວງກໍໄປບໍ່ທັນ ຢາກໄປອຸບົນກໍໄປບໍ່ທັນ. ບັດນີ້ຢາກໄປບ່ອນໜຶ່ງ ທີ່ເຂົາຍ້າຍໄປບ່ອນອື່ນນະ. ໂອ້ ຈົນແບບຊິຈອງປີ້ໄປໄດ້ ແບບພິຈາລະນາໄປພິຈາລະນາມາ ໂອ້ ເກືອບຈ້າງຍົນໄປໄດ໋ຕອນນັ້ນ. ມັນຄາວຽກງານເຮົາຫຼາຍຢ່າງ ຊິປ້ອງກັນບົດແດ່ ເຮັດນັ້ນເຮັດນີ້ແດ່ ກໍເລີຍບໍ່ໄດ້ໄປ ເລີຍສວຍໂອກາດໄປຊຸດນີ້ເລີຍ. ສະນັ້ນເລື່ອງຄວາມເຊື່ອ ຄວາມສັດທາ ມັນຂຶ້ນຢູ່ທີ່ໃຈຂອງເຮົາ. ເຮົາຢາກໄປກາບກໍໄປ ບໍ່ໄປກໍບໍ່ເປັນຫຍັງ. ເພິ່ນກໍຂຽນຄາຖາກາບ ເຂົາແຕ່ງໃໝ່ເນາະ ເຂົາແຕ່ງໃໝ່ເປັນພາສາບາລີຢູ່ໃນບົດໄຫວ້ພະຂຽວແກ້ວນະ. ທີ່ຈິງບົດທີ່ໄຫວ້ພະບໍລົມສາລີລິກະທາດແທ້ໆແມ່ນອັນນັ້ນ ອິຕິປິໂສ ວິເສເສອິ ນັ້ນແຫຼະ. ມີຄູບາອາຈານຫຼາຍໆອົງໃສ່ ອິຕິປິໂສ ວິເສເສອິ ອິເສເສ ພຸດທານາມິ ອິມິນາ ພຸດທະຕັງ ໂສອິ ໂສຕັງ ພຸດທະປີຕິອິ ເປັນມົງກຸດພະພຸດທະເຈົ້າ. ເຂົາບອກວ່າບຸກຄົນໃດທີ່ພາວະນາຢູ່ເນືອງໆ ມີສິນບໍລິສຸດ ແລ້ວກໍປະຕິບັດທຳປົກກະຕິ ມີສິນບໍລິສຸດ ປະຕິບັດທຳປົກກະຕິ ແລະ ຈະເລີນພາວະນາຄາຖາ ອິຕິປິໂສ ວິເສເສອິ ພະບໍລົມສາລີລິກະທາດຈະສະເດັດມາເອງ. ອັນນີ້ຄືຄວາມເຊື່ອເຂົາເຈົ້າ ຄວາມເຊື່ອຂອງຄົນທັງຫຼາຍ. ໜຶ່ງ ຄາຖາ ອິຕິປິໂສ ວິເສເສອິ ນີ້ ເຮັດໃຫ້ເປັນມົງຄຸນແກ່ຊີວິດ ແຄ້ວຄາດປອດໄພ ຈະເລີນຮຸ່ງເຮືອງ ຕາມເພິ່ນວ່າ. ແຕ່ອາຈານກໍເຄີຍພາວະນາຢູ່ໃດ໋ ພາວະນາມານີ້ແມ່ນ 20 ກວ່າປີບໍ່. ມີຊຸດໜຶ່ງເນາະ ມີຊຸດໜຶ່ງຕອນສະໄໝຍັງເປັນນັກຮຽນຢູ່ ຕອນສະໄໝຍັງເປັນນັກຮຽນເດີນທາງຢູ່ເມືອງໄທ ໄປຮອດປະມານຢູ່ໃນເຂດນະຄອນລາຊະສີມາ ລົດຕົກທາງ ເຈືອກໄປໄກເຕີບເນາະ. ກະຈົກ ຫຼືວ່າແວ່ນແກ້ວຢູ່ທາງໜ້າບ່ອນນັ່ງອາຈານ ແຕກຊະເບິດ. ຜ້າອາຈານນີ້ມີຮູ ມີຫຍັງຕ່າງໆ ມີຮູ ແລ້ວກະຖົງຍ່າມອາຈານນີ້ ມັນໄຂຢູ່ຫັ້ນນະ ສະເກັດແກ້ວນີ້ຕົກໄປຢູ່ໃນຖົງຫັ້ນ ຫຼາຍເມັດເຕີບໃດ໋. ເວລາຈົກໄປ ເອົ້າ ເຫັນແກ້ວບັກຫຼາຍໆເມັດ ແຕ່ອາຈານບໍ່ເປັນຫຍັງ. ອາດຈະແມ່ນຄາຖາ ອິຕິປິໂສ ວິເສເສອິ ສຳຄັນເຕີບຢູ່ເນາະ. ຄັນບຸກຄົນໃດຮັກສາສິນດີ ແລະ ປະຕິບັດທຳ ເຂົາບອກວ່າ ພະບໍລົມສາລີລິກະທາດຈະສະເດັດມາ ຍ້ອນອິຕິປິໂສ ວິເສເສອິ. ອັນນີ້ຄືຄວາມເຊື່ອຄູບາອາຈານ. ແຕ່ວ່າໃນຫຼາຍໆປີກ່ອນ ປະມານຊ່ວງປີ 2009 ອາຈານກໍບໍ່ແນ່ໃຈວ່າເພິ່ນສະເດັດມາຫຼືບໍ່. ອາຈານກໍເຄີຍເຫັນນະ ແຕ່ອາຈານກໍເຊື່ອແດ່ບໍ່ເຊື່ອແດ່ ໃນຍຸກປີ 2009 2010 ໃນຊ່ວງນັ້ນຍັງປະຕິບັດທຳດີຢູ່. ສາເຫດທີ່ວ່າຍັງປະຕິບັດທຳດີ ເພາະວ່າເຮົາປະຕິບັດຢູ່ໄທໃໝ່ໆ ເຮົາກັບມາເຮົາກໍຍັງຝຶກກຳມະຖານຢູ່ ຍັງເປັນຜູ້ທີ່ທຸ່ນທ່ຽງໃນທຳຂອງພຸດທະອົງຢູ່ ບໍ່ທັນກະລັອກກະແລັກ. ຕອນຕໍ່ມາມັນກໍລອຍໆໜ້ອຍໜຶ່ງ ດຽວນີ້ກັບຄືນລະ ມັນຫຼຸດໆໄປໜ້ອຍໜຶ່ງ ດຽວນີ້ເລີ່ມກັບຄືນມາແລ້ວ ປົກກະຕິໜ້ອຍໜຶ່ງແລ້ວເນາະ. ແລ້ວມາເລົ່າສູ່ອອກຕົນຍາດໂຍມໄດ້ຮັບຟັງ ເລື່ອງໄປໄຫວ້ພະຂຽວແກ້ວຢູ່ກຸງເທບ ເວົ້າຫຼາຍສິ່ງຫຼາຍອັນປະສົມປະສານເຂົ້າກັນ ຫວັງວ່າຄົງຈະບໍ່ວ່າຫຍັງກັນເນາະ. ມີຄົນເບິ່ງສູງສຸດຮອດ 20 ຄົນ ແລ້ວກໍຫຼຸດລົງມາ 10 ກວ່າຄົນ ກໍບໍ່ເປັນຫຍັງ ເບິ່ງສ່ຳນີ້ກໍດີໃຈແລ້ວ. ການເລົ່າເຫດການສູ່ຟັງມານີ້ກໍຄົງຈະເຫັນສົມຄວນແກ່ເວລາ ໃຊ້ເວລາມາປະມານ 20 ປາຍນາທີ ບໍ່ມີຄຳຖາມຫຍັງຫຼາຍ ມີແຕ່ຖາມວ່າຊິລົງເມືອສົມໂພດພະບໍ່. ກໍຂໍຍຸຕິການຖ່າຍທອດໄວ້ພຽງເທົ່ານີ້. ຜູ້ໃດທີ່ຍັງບໍ່ທັນໄດ້ໄປໄຫວ້ພະຂຽວແກ້ວ ກໍຂໍເຊີນໄປ ເພາະວ່າເຂົາເຈົ້າຈະອັນເຊີນກັບປະເທດຈີນວັນທີ 14 ຕອນນີ້ວາງສະແດງຢູ່ສະໜາມຫຼວງ. ອອກຕົນຍາດໂຍມທ່ານໃດທີ່ຍັງບໍ່ທັນໄດ້ໄປ ຄູບາອາຈານອົງໃດທີ່ຍັງບໍ່ທັນໄດ້ໄປ ກໍຂໍໃຫ້ໄປເນາະ ເພື່ອເປັນສິລິມົງຄຸນແກ່ຊີວິດ. ອາຈານເຊື່ອໝັ້ນໃນພະລັດຕະນະໄຕ ເຊື່ອໝັ້ນໃນພຸດທານຸພາບ ເຊື່ອໝັ້ນໃນພຸດທານຸພາບ ເພາະວ່າມັນກໍມີຫຼາຍໆສິ່ງຫຼາຍໆຢ່າງເກີດຂຶ້ນໃນໄລຍະເວລາຜ່ານມາທີ່ ບົດນີ້ແຫຼະ ອິຕິປິໂສ ວິເສເສອິ ອິເສເສ ພຸດທານາມິ ອິມິນາ ພຸດທະຕັງ ໂສອິ. ບົດນີ້ອາຈານພາວະນາເປັນປະຈຳ ອິຕິປິໂສ ວິເສເສອິ. ບາງທີນີ້ເວລາອາຈານໄຫວ້ພະ ອາຈານຈະ ລູກປະຄຳອາຈານຈະພິເສດບ່ອນໜຶ່ງ ມັນຈະມີ 108 ເມັດ ແຕ່ອາຈານຈະໝາຍເອົາຝ້າຍໝາຍໄວ້ເກົ້າ ເຮົາກໍພາວະນາ ອິຕິປິໂສ ວິເສເສຫິ ເກົ້າເທື່ອ ແລ້ວກໍພາວະນາໂລກຸດຕະລະທຳເກົ້າເທື່ອ ພາວະນາອີ່ຫຍັງອີກ ເທົ່ານັ້ນເທົ່ານີ້ເກົ້າເທື່ອ ແຕ່ລະມື້ນີ້ ຄັນມື້ໃດໝັ່ນກໍຍ່ອງ 108 ເລີຍ ປະມານນີ້ ເປັນຄາຖາ ເປັນການຝຶກກຳມະຖານຢ່າງໜຶ່ງ. ການຝຶກກຳມະຖານນີ້ ການຝຶກສະມາທິນີ້ ບໍ່ໝາຍວ່າເຮົານັ່ງຫຼັບຕາຢ່າງດຽວ. ບາງທີເຮົານັ່ງຢູ່ຊື່ນີ້ ເຮົາກໍພາວະນາໃນໃຈກໍໄດ້ ເຮົາບໍ່ໃຊ້ລູກປະຄຳກ້ອນໜຶ່ງ ເຮົາກໍນັ່ງນຶກໃນໃຈກໍໄດ້ຄືກັນ. ແຕ່ທີ່ເຮົາໃຊ້ແມ່ນເວລາເຮົາໄຫວ້ພະ ເຮົາກໍນັບໄປຕອນເຮົາໄຫວ້ພະ ບໍ່ແມ່ນຄ້ອງຄໍໂຊຍາດໂຍມ. ຄູບາອາຈານຫຼາຍໆອົງຄ້ອງຄໍໂຊ ຍາດໂຍມບາງອົງກໍມາພັນແຂນ ຈະແມ່ນຫຍັງ ຕ້ອງແມ່ນຫຍັງ ຜູ້ເພິ່ນມີຫຼາຍອັນ ມີແນວໂປ່ງໃສ ມີຢົກ ມີຫຍັງກໍມາໃສ່ແຂນ ມັນເປັນການປະດັບຫັ້ນນະ. ທີ່ຈິງເຮົາໃສ່ເພື່ອນັບ ເພື່ອຈະເລີນພຸດທະຄຸນ ທຳມະຄຸນ ສັງຄະຄຸນ ຫຼືວ່າຈະເລີນບາງບົດທີ່ສຳຄັນທີ່ເຮົາຢາກເອົາມາຈະເລີນ ເພື່ອຈະເລີນ ເພື່ອເປັນການຝຶກກຳມະຖານ ບໍ່ແມ່ນຊິໃສ່ຄ້ອງຄໍໃຫ້ໂຍມເຫັນ. ກໍເປັນທາງເລືອກແລ້ວແຕ່ເພິ່ນເນາະ. ຄົນກໍນິຍົມຫຼາຍເດ້ ເວລາໃສ່ໄປກໍນິຍົມຫຼາຍ ແຫ່ແຫນແຜ່ນກັງກໍບໍ່ເປັນຫຍັງ ແຕ່ໃນຫຼັກການແທ້ໆກໍບໍ່ຄ່ອຍໃສ່. ແຕ່ຖາມວ່າມີຄູບາອາຈານໃສ່ບໍ່? ໃສ່ ໃສ່. ແຕ່ວ່າຜູ້ທີ່ໃສ່ຫັ້ນຈັກຮູ້ແທ້ຫຼືບໍ່ກໍບໍ່ແນ່ໃຈ ຮູ້ວິທີໃສ່ຫຼືບໍ່ກໍບໍ່ແນ່ໃຈ ແຕ່ກໍໃນຍຸກນີ້ກໍຊິມີຄົນຮູ້ຫຼາຍແລ້ວເນາະ. ກໍຂໍຍຸຕິການຖ່າຍທອດພຽງສ່ຳນັ້ນ. ຂໍໃຫ້ທຸກທ່ານອາຍຸໝັ້ນຂວັນຍືນ ນອນຫຼັບຝັນດີ ຈະເລີນຮຸ່ງເຮືອງໃນສິນໃນທຳຂອງພະບໍລົມສາສະດາສຳມາສຳພຸດທະເຈົ້າ ດ້ວຍກັນທຸກທ່ານທຸກຄົນເທີ້ນ.